ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄົນເນາະ. ສຳລັບມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຄຳປັນບ້ານໜອງຫູແຫຼະພີ່ນ້ອງ. ມື້ນີ້ກໍມາເບິ່ງງານສົ່ງສະການຂອງພີ່ນ້ອງຊຸມເຜົ່າລາຫູເຮົາເນາະ ຈະເປັນແນວໃດ ຮີດຄອງປະເພນີຈະເປັນແນວໃດ ກໍມາຕິດຕາມມາຊົມມາເບິ່ງນຳກັນເລີຍທຸກຄົນ. ຕອນນີ້ກໍມາອ່ານປະຫວັດຂອງບຸນໃຈ ຈະລະແສງເດີ ຜູ້ເສຍຊີວິດເນາະ. ອ່ານປະຫວັດຂອງບຸນໃຈ ຈະລະແສງນັ້ນແຫຼະ ອະດີດເປັນເຈົ້າເມືອງເມືອງເນາະພີ່ນ້ອງ. ກໍມາເບິ່ງມາຟັງມາຮັບຊົມນຳກັນເລີຍ. ປະຫວັດຂອງ ສະແດງຄວາມກະຕັນຍູຮູ້ບຸນຄຸນ ແລະໄວ້ອາໄລຢ່າງສຸດເຊິ່ງຕໍ່ການຈາກໄປ ເອົາ ປັກກັບໄປທາງຜົມແລ້ວ ມີວັນກັບຄືນຂອງສະຫາຍບຸນໃຈ ຈະລະແສງ ພະນັກງານບຳນານ ອະດີດວ່າການເລຂາພັກເມືອງ ອະດີດເຈົ້າເມືອງເມືອງ. ສະຫາຍບຸນໃຈ ຈະລະແສງ ເກີດເມື່ອວັນທີ 1 ເດືອນ 1 ປີ 1935 ທີ່ບ້ານນ້ຳແຍງ ເມືອງ ແຂວງຫຼວງນ້ຳທາ ຊົນເຜົ່າລາຫູ ສາສະໜາຜີ ເປັນລູກຂອງທ້າວຈາຍໍ ແລະ ນາງກໍ ມີອ້າຍເອື້ອຍນ້ອງລວມກັນທັງໝົດສາມຄົນ ສ້າງຄອບຄົວກັບນາງແດງ ມີລູກລວມກັນສີ່ຄົນ ປັດຈຸບັນແມ່ນຢູ່ບ້ານຫ້ວຍທາດ ເມືອງ ແຂວງບໍ່ແກ້ວ. ຊີວິດການເຄື່ອນໄຫວ ການປະຕິວັດຂອງສະຫາຍບຸນໃຈ ຈະລະແສງ ມີຄືດັ່ງນີ້ ເຂົ້າການປະຕິວັດວັນທີ 1 ເດືອນ 12 ປີ 1972 ເຂົ້າພັກສຳຮອງວັນທີ 25 ເດືອນ 2 ປີ 1976 ເຂົ້າພັກສົມບູນວັນທີ 25 ເດືອນ 5 ປີ 1977 ປີ 1972 ເປັນສະໝຽນບ້ານ ປີ 1973 ເຂົ້າສັງກັດລັດ ປີ 1973 ຫາປີ 1980 ລົງຂົນຂວາຍກໍ່ສ້າງຮາກຖານການເມືອງໃນທົ່ວເມືອງ ປີ 1980 ຫາປີ 1984 ເປັນຄະນະປົກຄອງເມືອງຢູ່ຫ້ອງວ່າການເມືອງເມືອງ. ປີ 1984 ໄດ້ໄປເຂົ້າໂຮງຮຽນບຳລຸງ ມ.ຕົ້ນ ຢູ່ແຂວງຫຼວງນ້ຳທາ. ປີ 1984 ຫາປີ 1991 ເປັນຄະນະກຳມະການພັກເມືອງເມືອງ. ປີ 1992 ໄປບຳລຸງທິດສະດີໄລຍະສັ້ນຢູ່ທ່າງ່ອນ ນະຄອນຫຼວງວຽງຈັນ. ປີ 1992 ຫາປີ 1993 ວ່າການເລຂາພັກເມືອງ ເຈົ້າເມືອງເມືອງເມືອງ. ປີ 1993 ຫາປີ 1998 ເປັນທີ່ປຶກສາຂອງຄະນະບໍລິຫານງານພັກເມືອງ. ມາຮອດປີ 1999 ສະຫາຍໄດ້ຮັບການອຸດໜູນ ການພັກຜ່ອນ ອຸດໜູນບຳນານ ດ້ວຍຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງສະຫາຍ ໃນການຕໍ່ສູ້ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍບຸນໃຈ ຈະລະແສງ ໄດ້ຮັບການຍ້ອງຍໍສັນລະເສີນຈາກການຈັດຕັ້ງພັກລັດແຕ່ລະຂັ້ນດັ່ງນີ້: ໄດ້ຮັບຫຼຽນທັງໝົດເກົ້າໜ່ວຍ, ຫຼຽນໄຊອິດສະຫຼະຊັ້ນໜຶ່ງ ໜຶ່ງໜ່ວຍ, ຫຼຽນໄຊອິດສະຫຼະຊັ້ນສອງ ສາມໜ່ວຍ, ຫຼຽນປະຕິວັດຊະນະເລີດ ຈຳນວນໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງແນວລາວສ້າງຊາດຄົບຮອບ 70 ປີ ໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງແຂວງບໍ່ແກ້ວ 30 ປີ ໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສອງ ຈຳນວນໜຶ່ງໜ່ວຍ. ສອງໜ່ວຍ, ຫຼຽນກາແຮງງານໜຶ່ງໜ່ວຍ. ພ້ອມນັ້ນກໍໄດ້ຮັບໃບຍ້ອງຍໍຈາກຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງຈຳນວນໜຶ່ງ. ສະຫາຍບຸນໃຈ ຈະລະແສງ ໄດ້ເຈັບປ່ວຍເປັນເວລາຍາວນານ. ທາງຄອບຄົວພ້ອມດ້ວຍຍາດຕິພີ່ນ້ອງ, ລູກເຕົ້າ, ການຈັດຕັ້ງໄດ້ເອົາໃຈໃສ່ເບິ່ງແຍງຢ່າງໃກ້ຊິດ, ດູແລ ແລະ ສົມທົບກັບທ່ານໝໍປິ່ນປົວຈົນສຸດຄວາມສາມາດ. ແຕ່ເນື່ອງຈາກວ່າພະຍາດຜູ້ກ່ຽວມີຄວາມຮ້າຍແຮງ, ຈຶ່ງບໍ່ສາມາດກອບກູ້ເອົາຊີວິດຂອງຜູ້ກ່ຽວໄດ້. ດັ່ງນັ້ນ ມາຮອດເວລາ 19 ໂມງ 30 ນາທີ ຂອງວັນທີ 2 ເມສາ ປີ 2025 ສະຫາຍບຸນຈາຍ ຈະລະແສງ ຈຶ່ງໄດ້ສິ້ນສຸດລົມຫາຍໃຈຈາກພວກເຮົາໄປຢ່າງບໍ່ມີວັນກັບຄືນ. ທ່າມກາງບັນຍາກາດທີ່ໂສກເສົ້າອາໄລ ແລະ ຫ່ວງຫາສຸດໃຈຂອງຄອບຄົວ ແລະ ຍາດຕິພີ່ນ້ອງ, ເພື່ອນມິດສະຫາຍ, ການຈັດຕັ້ງ ແລະ ສັງຄົມ, ລວມອາຍຸໄດ້ທັງໝົດໄດ້ 90 ປີ. ເປັນເວລາທັງໝົດ 27 ປີ, ສະຫາຍບຸນຈາຍ ຈະລະແສງ ພະນັກງານບຳນານ, ອະດີດວ່າການເລຂາພັກເມືອງ, ອະດີດເຈົ້າເມືອງເມືອງເມິງ ໄດ້ປະກອບສ່ວນອັນໃຫຍ່ຫຼວງ, ດີເລີດ, ລ້ຳຄ່າ, ສຳຄັນໃນພາລະກິດກອບກູ້ປະເທດຊາດ, ກອບກູ້ການສ້າງສາພັດທະນາປະເທດຊາດຂອງພັກລັດ. ໃນຕະຫຼອດໄລຍະເວລາແຫ່ງການເຄື່ອນໄຫວ, ເຮັດການປະຕິວັດ, ສະຫາຍໄດ້ອຸທິດເຫື່ອແຮງ ແລະ ສະຕິປັນຍາຂອງຕົນຢ່າງບໍ່ຮູ້ອິດຮູ້ເມື່ອຍ ເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ສະຫາຍແມ່ນການນຳທີ່ດີເດັ່ນຈາກພັກລັດ ທີ່ມີຄວາມຮູ້ຄວາມສາມາດໃນການຊີ້ນຳນຳພາວຽກງານຢ່າງຮອບດ້ານເປັນແຕ່ລະໄລຍະ, ມີຜົນງານສຳເລັດໃນຫຼາຍດ້ານ, ເຊິ່ງໄດ້ກາຍເປັນບົດຮຽນ ແລະ ແບບຢ່າງທີ່ດີໃຫ້ແກ່ຖັນແຖວພະນັກງານສະມາຊິກພັກລຸ້ນສືບທອດ. ການລ່ວງລັບໄປຂອງສະຫາຍແມ່ນການສູນເສຍພະນັກງານປະຕິວັດອາວຸໂສທີ່ດີເດັ່ນ, ເປັນການສູນເສຍເພື່ອນມິດສະຫາຍທີ່ໃກ້ຊິດສະໜິດສະໜົມຂອງອົງຄະນະພັກ, ອົງການປົກຄອງແຕ່ລະຂັ້ນ, ຊັ້ນຄົນໃນສັງຄົມ ແລະ ປວງຊົນບັນດາເຜົ່າທີ່ຫາອັນປຽບບໍ່ໄດ້. ສະຫາຍບຸນຈາຍ ຈະລະແສງ ເປັນປັນຍາຊົນ ຜູ້ທີ່ມີມະນຸດສຳພັນດີ, ມີນ້ຳໃຈດີ, ເອື້ອເຟື້ອເຜື່ອແຜ່ຊ່ວຍເຫຼືອ, ແບ່ງປັນດ້ວຍຄວາມຈິງໃຈ, ເປັນຄົນຮູ້ຖະໜອມຖ່ອມຕົນ, ຜູ້ຖ່າຍທອດຄວາມຮູ້ຄວາມສາມາດໃຫ້ແກ່ພະນັກງານລຸ້ນຫຼັງ, ໃຫ້ການແນະນຳອົບຮົມບົ່ມສອນຄອບຄົວ, ລູກຫຼານ, ຍາດຕິພີ່ນ້ອງ, ໝູ່ເພື່ອນໃນສັງຄົມໂດຍດີຕະຫຼອດມາ. ການຈາກໄປຢ່າງບໍ່ມີວັນຫວນຄືນຂອງສະຫາຍ ເປັນການສູນເສຍຜູ້ເປັນຜົວ, ຜູ້ເປັນພໍ່, ຜູ້ເປັນພໍ່ເຖົ້າ, ຜູ້ເປັນປູ່, ເປັນອ້າຍ, ເປັນລຸງ ທີ່ເປັນເສົາຫຼັກທີ່ເຄົາລົບຮັກຂອງຄອບຄົວຈະລະແສງ ອັນໄດ້ນຳຄວາມໂສກເສົ້າເສຍດາຍ ແລະ ອາໄລອາວອນມາຍັງຄອບຄົວ ແລະ ຍາດຕິພີ່ນ້ອງ, ລູກເຕົ້າ, ເພື່ອນມິດສະຫາຍທີ່ຢູ່ໃກ້ ແລະ ຢູ່ໄກຢ່າງບໍ່ມີວັນຫຼົງລືມໄດ້. ຜົນງານ ແລະ ຄວາມດີຂອງສະຫາຍບຸນຈາຍ ຈະລະແສງ ຈະຈົດຈຳໄວ້ໃນດວງໃຈຂອງພວກເຮົາຕະຫຼອດໄປ. ມາຮອດເວລານີ້ ພວກເຮົາທັງໝົດ ມາຮອດຕອນນີ້ກໍແຕ່ລະຫ້ອງການ ຫຼືວ່າທະຫານຕຳຫຼວດກໍມາອາໄລດວງວິນຍານຂອງບຸນຈາຍ ຈະລະແສງເນາະ ທີ່ໄດ້ເສຍຊີວິດໄປເນາະ. ແຕ່ລະຫ້ອງການ ຫຼືວ່າແຕ່ລະຈັດຕັ້ງ ຫຼືວ່າທີ່ມາອາໄລດວງວິນຍານຂອງບຸນຈາຍ ຈະລະແສງ. ເຈົ້າ ໃນນາມຕາງໜ້າອົງການພັກພະນັກງານແນວລາວສ້າງຊາດ ສະຫະພັນອົງເກົ່າ ອົງການຈັດຕັ້ງມະຫາຊົນ ຂໍສະແດງຄວາມເສົ້າສະຫຼົດໃຈມາຍັງຄອບຄົວຈະລະແສງ ທີ່ໄດ້ສູນເສຍທ່ານບຸນຈາຍ ຈະລະແສງ ເຊິ່ງເປັນນັກຮົບປະຕິວັດ ພະນັກງານອາວຸໂສ ເປັນນັກຮົບປະຕິວັດທີ່ດີເລີດຂອງເມືອງຂອງພວກເຮົາ ທີ່ໄດ້ເສຍຊີວິດລົງ. ສະນັ້ນ ທາງອົງການພັກພະນັກງານແນວລາວສ້າງຊາດ ສະຫະພັນອົງເກົ່າ ອົງການຈັດຕັ້ງມະຫາຊົນ ໄດ້ເອົາພວງມາລາ ເປັນຕົວແທນໃຫ້ແກ່ຂົງເຂດ ມາສະແດງຄວາມໄວ້ອາໄລເຖິງດວງວິນຍານຂອງສະຫາຍບຸນຈາຍ ຈະລະແສງ ທີ່ໄດ້ຈາກພວກເຮົາໄປຢ່າງບໍ່ມີວັນກັບ. ຂໍໃຫ້ດວງວິນຍານຂອງສະຫາຍຈົ່ງໄປສູ່ສຸຄະຕິ. ຂໍໃຫ້ບັນດາທ່ານບັນດາສະຫາຍກົ້ມຫົວໄວ້ອາໄລເຖິງດວງວິນຍານຂອງສະຫາຍບຸນຈາຍ ຈະລະແສງ 3 ວິນາທີ ປະຕິບັດ. ປີນີ້ກໍຈະເປັນມື້ງານສົ່ງສະການເດີພີ່ນ້ອງ. ນີ້ກຳລັງໄປສົ່ງສະການ. ມາສົ່ງສະການ ພໍລະຮູ້ເລີຍ.